ພົບເຫັນຍິງຊາຍເສຍຊີວິດຢູ່ແຄມທາງເມືອງໄຊ ແຂວງອຸດົມໄຊ, ຕາມການລາຍງານຂອງໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ. ໃນມື້ວັນທີ 24 ກັນຍາ ເວລາ 8 ໂມງ 49 ນາທີ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 0811625 ວ່າມີຄົນເສຍຊີວິດຢູ່ທີ່ແຄມທາງ ຢູ່ເຂດບ້ານວຽງສາ ເມືອງໄຊ ແຂວງອຸດົມໄຊ. ເມື່ອໜ່ວຍກູ້ໄພສຸກເສີນໄປຮອດສະຖານທີ່ ພົບເຫັນຜູ້ເສຍຊີວິດສອງຄົນ. ຂໍ້ມູນເບື້ອງຕົ້ນ, ຜູ້ເສຍຊີວິດຜູ້ທີໜຶ່ງເປັນເພດຊາຍ ຊື່ວ່າທ້າວລຸນ ອາຍຸ 36 ປີ ຢູ່ທີ່ບ້ານບໍ່ ເມືອງໄຊ ແຂວງອຸດົມໄຊ. ຜູ້ທີສອງເປັນເພດຍິງ ບໍ່ຊາບຊື່. ສ່ວນວ່າສາເຫດຂອງການເສຍຊີວິດ ແມ່ນທາງເຈົ້າໜ້າທີ່ວິຊາສະເພາະກຳລັງດຳເນີນການສືບສວນສອບສວນສັນນິສູດ. ລາຍລະອຽດຈະແຈ້ງຕາມຫຼັງ. ຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ. ຊ້າງປ່າເກືອບ 30 ໂຕລົງຫຼິ້ນນ້ຳ ຢູ່ເຂດປ່າສະຫງວນແຫ່ງຊາດນ້ຳປຸຍ ແຂວງໄຊຍະບູລີ. ຕາມການລາຍງານຂອງສື່ອອນລາຍໃນມື້ວັນທີ 25 ກັນຍາ ເວລາ 6 ໂມງເຊົ້າ, ມີຜູ້ທີ່ວ່າພົບຊ້າງປ່າປະມານ 30 ປາຍໂຕລົງຫຼິ້ນນ້ຳ ຢູ່ທີ່ປ່າສະຫງວນແຫ່ງຊາດນ້ຳປຸຍ ບ້ານນາຂະຍາງ ເມືອງປາກລາຍ ແຂວງໄຊຍະບູລີ. ເຊິ່ງວ່າປ່າສະຫງວນແຫ່ງຊາດນ້ຳປຸຍ ແຂວງໄຊຍະບູລີ ມີເນື້ອທີ່ທັງໝົດແມ່ນ 191,200 ເຮັກຕາ, ມີຊາຍແດນຕິດກັບປະເທດໄທ ແຕ່ທາງດ້ານພາກເໜືອຫາໃຕ້ ໃນທາງທິດຕາເວັນຕົກ ແລະ ເຊື່ອມຕໍ່ກັບອຸທະຍານແຫ່ງຊາດດອຍພູຄາຂອງປະເທດໄທ. ເປັນພື້ນທີ່ທີ່ວ່າມີຄວາມສຳຄັນຂອງຊະນິດພັນພືດ ແລະ ກໍຊະນິດພັນສັດໃນລະດັບໂລກ ແລະ ເປັນໜຶ່ງໃນປ່າສະຫງວນສອງແຫ່ງທີ່ວ່າມີຊ້າງອາຊີອາໄສຢູ່ຫຼາຍ. ເຊິ່ງວ່າອົງການ WWF ລາວ ກໍໄດ້ໃຫ້ການສະໜັບສະໜູນຕໍ່ວຽກງານອະນຸລັກພັນພືດ ແລະ ພັນສັດໃຫ້ຍືນຍົງ. ຂໍຂອບໃຈພາບຂ່າວຈາກ ພຸດສາດາ. ພາຍຸໄຕ້ຝຸ່ນລາກາຊາພັດເຂົ້າຮົງກົງ. ໃນມື້ວັນທີ 24 ກັນຍາ, ຮົງກົງຕ້ອງປະເຊີນໜ້າກັບອິດທິພົນຂອງພາຍຸລົມໄຕ້ຝຸ່ນລາກາຊາທີ່ພັດເຂົ້າຮົງກົງ ແລະ ສ້າງຄວາມເສຍຫາຍຢ່າງໜັກ, ໂດຍສະເພາະໃນເຂດເຮງຟາຊວນ ບໍລິເວນແຄມຝັ່ງທະເລຕາເວັນອອກຂອງເກາະຮົງກົງ, ເຮັດໃຫ້ລະດັບນ້ຳທະເລສູງຂຶ້ນ ແລະ ເກີດນ້ຳຖ້ວມກະທັນຫັນ. ຫໍຄອຍສັງເກດການຮົງກົງກໍໄດ້ມີການປະກາດຍົກລະດັບສັນຍານເຕືອນໄພພາຍຸຂຶ້ນສູ່ລະດັບສູງທີ 10 ໃນເວລາ 2 ໂມງ 40 ນາທີ ວັນທີ 24 ກັນຍາ 2025. ຫຼັງຈາກການປະກາດສັນຍານເຕືອນໄພລະດັບຮອງລົງມາໄດ້ພຽງແຕ່ 1 ຊົ່ວໂມງ, ຄາດວ່າລະດັບນ້ຳທະເລອ້ອມແຄມຝັ່ງຈະສູງຂຶ້ນ 2 ຫາ 3 ແມັດ, ເຊິ່ງຈະສົ່ງຜົນກະທົບໃຫ້ບັນດາພື້ນທີ່ຕ່ຳສ່ຽງຖືກນ້ຳຖ້ວມເປັນວົງກວ້າງ. ການລາຍງານໄດ້ລະບຸວ່າພາຍຸລາກາຊາມີຄວາມໄວລົມແຮງສູງສຸດແບບຕໍ່ເນື່ອງເຖິງ 230 ກິໂລແມັດຕໍ່ຊົ່ວໂມງ ແລະ ກໍໄດ້ສ້າງຄວາມກັງວົນໃຫ້ປະຊາຊົນ ແລະ ເຈົ້າໜ້າທີ່. ຂະນະດຽວກັນ, ທຸລະກິດ, ສະຖານທີ່ການສຶກສາ ແລະ ການຄົມມະນາຄົມຫຼາຍແຫ່ງແມ່ນໄດ້ຖືກສັ່ງປິດຊົ່ວຄາວເພື່ອຄວາມປອດໄພ. ພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ໄດ້ສືບຕໍ່ລົງໂຄສະນາເຜີຍແຜ່ປູກຈິດສຳນຶກກົດລະບຽບຈະລາຈອນ ແລະ ການຂັບຂີ່ແບບປອດໄພຢູ່ທີ່ສອງໂຮງຮຽນ. ໃນມື້ວັນທີ 24 ກັນຍາ, ພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ສົມທົບກັບພະແນກສຶກສາທິການ ແລະ ກິລາແຂວງ, ພະແນກຕຳຫຼວດຈະລາຈອນ ປກສ ແຂວງ ໄດ້ສືບຕໍ່ລົງໂຄສະນາເຜີຍແຜ່ກົດລະບຽບຈະລາຈອນ ແລະ ການຂັບຂີ່ປອດໄພຢູ່ທີ່ສອງໂຮງຮຽນ ກໍຄືໂຮງຮຽນແຕ່ງທອງ ແລະ ໂຮງຮຽນມັດທະຍົມຕົ້ນໂພສີ ເມືອງປາກຊັນ ແຂວງບໍລິຄຳໄຊ. ເຊິ່ງວ່ານຳພາໂດຍທ່ານ ຄຳປະເສີດ ປັນຍານຸວົງ ຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງ ເປັນກຽດເຂົ້າຮ່ວມຮັບຟັງໂດຍຄະນະອຳນວຍການສອງໂຮງຮຽນ, ມີກອງໂຄສະນາ ພະແນກຕຳຫຼວດຈະລາຈອນ ປກສ ແຂວງ, ຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ຫ້ອງການໂຍທາທິການຂອງເມືອງ, ຄະນະທີມງານ ພ້ອມດ້ວຍພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ຂໍຂອບໃຈຂ່າວຈາກປ້ອງກັນຄວາມສະຫງົບແຂວງບໍລິຄຳໄຊ. ຮອງປະທານປະເທດໄດ້ລົງຢ້ຽມຢາມ, ຢ້ຽມຊົມຮ້ານວາງສະແດງຈຳໜ່າຍສິນຄ້າຢູ່ທີ່ແຂວງຈຳປາສັກ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ທີ່ຈັດຂຶ້ນໃນມື້ວັນທີ 24 ກັນຍາ, ສະຫາຍນາງ ປານີ ຢາທໍ່ຕູ້ ຮອງປະທານປະເທດຜູ້ຊີ້ນຳວຽກງານຮອບດ້ານ ແຂວງຈຳປາສັກ ໄດ້ເຄື່ອນໄຫວຢ້ຽມຊົມຮ້ານວາງສະແດງຈຳໜ່າຍສິນຄ້າທີ່ວາງສະແດງຮັບໃຊ້ກອງປະຊຸມດັ່ງກ່າວ, ໂດຍການນຳພາຂອງທ່ານສະຫາຍທອງລຸນ ສີ ຂໍອະໄພເນາະ, ສະຫາຍ ອາລຸນໄຊ ສຸນນະລາດ ເຈົ້າແຂວງແຂວງຈຳປາສັກ. ງານວາງສະແດງໃນຄັ້ງນີ້ມີຫ້ອງວາງສະແດງ ແລະ ຈຳໜ່າຍສິນຄ້າຈຳນວນ 40 ຫ້ອງ, ປະກອບມີຫ້ອງວາງສະແດງຮູບພາບ ແລະ ຈຳໜ່າຍສິນຄ້າ ຂອງບັນດາພະແນກການຂອງແຂວງ, ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼືວ່າສິນຄ້າໂອດອບຂອງນະຄອນປາກເຊ ແລະກໍເກົ້າຕົວເມືອງ ແລະກໍອື່ນໆອີກ. ເຈົ້າ ທ່ານຜູ້ຊົມ, ນີ້ກໍເອີ້ນໄດ້ວ່າເປັນຂ່າວສານຕ່າງໆທີ່